ຍ່ແລ້ວ ເຮົາກໍມີຄວາມອົດທົນ ແຕ່ລູກນີ້ອາບນ້ຳເຢັນໃຫ້ຫຼາຍກໍສົງສານເນາະ ພີ່ນ້ອງເນາະ ສົງສານເດັກນ້ອຍ. FC ຫຼາຍທ່ານເພິ່ນກໍຖາມກັນເຂົ້າມາວ່າ ແມ່ນ້ອງວິວໄປໃສ ເພິ່ນວ່າເນາະ ພີ່ນ້ອງເນາະ. ຫຼາຍໆຄົນເພິ່ນຖາມກັນເຂົ້າມາໃນຄອມເມັນ ພີ່ນ້ອງເອີຍເນາະ. ກະຄືວ່າໃນຊ່ວງນີ້ກະແຍກຍ້າຍກັນ ພີ່ນ້ອງເອີຍເນາະ. ໃນຊ່ວງນີ້ກະແຍກຍ້າຍກັນ ຫາເຮັດການເຮັດງານ ພີ່ນ້ອງເອີຍເນາະ ຫາເຮັດການເຮັດງານ. ປົກກະຕິກະຊິໃຫ້ເອົາລູກ ແລະ ໄປສົ່ງລູກເຂົ້າໂຮງຮຽນເນາະ ພີ່ນ້ອງເນາະ. ໄປສົ່ງລູກເຂົ້າໂຮງຮຽນ ບັດພໍທີນີ້ເຮົາໄປຖ່າຍຄລິບ ຍອດວິວກໍບໍ່ຄ່ອຍຫຼາຍເນາະ ພີ່ນ້ອງເນາະ ຍອດວິວກໍບໍ່ຄ່ອຍຫຼາຍ ແລ້ວກໍລາຍໄດ້ມັນກໍບໍ່ພຽງພໍໃນຄອບໃນຄົວ. ກັບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ທັງຝັ່ງລາວ ແລະກະຝັ່ງໄທເນາະ ຢູ່ທາງຕ່າງປະເທດເນາະ ແມ່ໆຢູ່ທາງປະເທດໃກ້ໆ ປະເທດໃກ້ຄຽງເນາະ ພີ່ນ້ອງເນາະ ທີ່ວ່າທາງຝັ່ງໄທ ຫຼືວ່າເພິ່ນໄປທຳງານຢູ່ທາງຕ່າງປະເທດເນາະ ຢູ່ທາງໃດກໍແລ້ວແຕ່ ພີ່ນ້ອງເອີຍເນາະ ທາງອີຕາລີບໍ ຢູ່ທາງໃດເນາະ ພີ່ນ້ອງເນາະ ທີ່ວ່າເພິ່ນເຂົ້າມາເບິ່ງມາຊົມຄລິບຊ່ອງບ່າວວຽງເນາະ ພີ່ນ້ອງເນາະ ບໍ່ວ່າຈະເປັນທາງຍີ່ປຸ່ນເນາະ ພີ່ນ້ອງເນາະ ຢູ່ທາງອາເມລິກາ ພີ່ນ້ອງເອີຍເນາະ ທີ່ວ່າເຂົ້າມາກົດໄລ້ກົດແຊຄລິບເນາະ ພີ່ນ້ອງເນາະ ໃຫ້ບ່າວວຽງຄອຍໃຫ້ກຳລັງໃຈແຕ່ຕົ້ນສະເໝີມາ ພີ່ນ້ອງເອີຍເນາະ. ແມ່ໆທຸກຄົນຫັ້ນແຫຼະ ພີ່ນ້ອງທີ່ເຂົ້າມາເບິ່ງຄລິບ ແລ້ວກະຄອມເມັນເນາະ ພີ່ນ້ອງເນາະ ຕ່າງໆນານາ ພີ່ນ້ອງເອີຍ ມັນຫຼາຍຄົນເນາະ ແລ້ວກະເພິ່ນຊັບພອດເບິ່ງຄລິບເບິ່ງໂຄສະນາເຮົານີ້ກະດີມົກດີໃຈນຳເບິດທຸກຄົນຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າບາງຄອມເມັນ ບາງຄົນເຮົາກະບໍ່ໄດ້ຕອບເນາະ ເພາະວ່າບາງຄົນເຮົາກະບໍ່ຮູ້ວ່າເພິ່ນເປັນໃຜເນາະ ພີ່ນ້ອງເນາະ. ແຕ່ບາງຄົນເຮົາກະຮູ້ວ່າບາງຄົນເພິ່ນກະອາດຊິທັກມາແຊັດມາຖາມເນາະ ແຕ່ກະດີມົກດີໃຈຄືເກົ່າ ພີ່ນ້ອງທີ່ເຂົ້າມາເບິ່ງມາຊົມເນາະ. ມື້ນີ້ຍັງຢູ່ບ້ານຢູ່ເຮືອນ ພີ່ນ້ອງເອີຍເນາະ ກະເຮັດຄລິບເນາະ ນັ່ງເວົ້ານັ່ງຄຸຍກັບ FC ແຫຼະ ພີ່ນ້ອງເອີຍເນາະ. ຄືວ່າຊ່ວງນີ້ກໍເດີ ພີ່ນ້ອງເອີຍ ອາກາດມັນໜາວ ແລ້ວກະລົມ ພີ່ນ້ອງ ມື້ນີ້ລົມແຮງ ແຮງກວ່າແຕ່ກ່ອນ ພີ່ນ້ອງ ແຮງກວ່າປົກກະຕິ ພີ່ນ້ອງເອີຍເນາະ. ທາງບ່າວວຽງເອງກະຍັງບໍ່ໄດ້ອອກໄປຂ້າງນອກ ພີ່ນ້ອງເອີຍເນາະ ຍັງບໍ່ໄດ້ອອກໄປຂ້າງນອກ ພໍດີໃຫ້ລູກໄປໂຮງຮຽນ ໃຫ້ນ້ອງບິວຕີ້ ນ້ອງບີເພິ່ນໄປໂຮງຮຽນ ແລ້ວກະລົມແຮງ ພີ່ນ້ອງເອີຍເນາະ ບໍ່ຮູ້ວ່າຊິອອກໄປຫຼືບໍ່ ເປັນຂອງລູກນີ້ຂຶ້ນມາຕອນເວັນ ຕອນເວັນ ຫຼືວ່າຕອນທ່ຽງນີ້ ຖ້າມັນລົມ ຍັງລົມແຮງຢູ່ແບບນີ້ ບາງເທື່ອບາງທີກະອາດຊິໃຫ້ລູກຢຸດເນາະ ລົມແຮງຫັ້ນນະ ພີ່ນ້ອງ ລົມແຮງເກີນ. ແຕ່ວ່າວຽງຊິອອກໄປຂ້າງນອກນີ້ ຍັງບໍ່ຮູ້ວ່າຊິຂີ່ລົດໄດ້ຫຼືບໍ່ເລີຍ ພີ່ນ້ອງ ວ່າຮູ້ວ່າຊິໄປໄກໄດ້ຫຼືບໍ່. ມື້ນີ້ອາດຊິໄດ້ຢຸດໄປທາງບ້ານເຂົານ້ອງແດງ ຫຼືວ່າທາງບ້ານນາງດອຍກ່ອນ ພີ່ນ້ອງເອີຍ ເພາະວ່າພາຍຸລົມນີ້ແຫຼະ ພີ່ນ້ອງ ມັນລົມແຮງເກີນ ເຮົາຂີ່ລົດໄປບໍ່ໄດ້ ມັນໄກ ແລ້ວກະບາງເທື່ອບາງທີຖະໜົນຫົນທາງເນາະ ພີ່ນ້ອງເນາະ ມັນໄກ ມັນລົມແຫຼະ ເຮົາຂີ່ແຮງບໍ່ໄດ້ ຂີ່ໄວບໍ່ໄດ້ຫັ້ນນະ ພີ່ນ້ອງ. ມັນ ບັດນີ້ກັບໄປກັບມາມັນກະຊິຄ່ຳ ພີ່ນ້ອງເອີຍເນາະ ກັບໄປກັບມາມັນກະຊິຄ່ຳ ແລ້ວກະຄືບ່າວວຽງໄດ້ເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງມື້ວານນີ້ແຫຼະ ພີ່ນ້ອງເອີຍເນາະ. ຖືວ່າຄ່ຳບັດເພື່ອມາ ອັນນີ້ເນາະ ເພື່ອມາເພື່ອລູກຢູ່ເຮືອນ ຢ້ານບໍ່ມີຜູ້ອາບນ້ຳອາບຫຍັງໃຫ້ລູກຫັ້ນນະ ພີ່ນ້ອງ. ມື້ວານນີ້ກະມາຄ່ຳ ແລ້ວກະລູກນອນເນາະ ລູກນອນ ແລ້ວກະຍັງບໍ່ໄດ້ອາບນ້ຳ ແລ້ວກະບ່າວວຽງກະຕ້ອງມາຕົ້ມນ້ຳ ພີ່ນ້ອງເນາະ ມາຕົ້ມນ້ຳຕົ້ມຫຍັງປະສົມເປັນນ້ຳອຸ່ນ ປະສົມເປັນນ້ຳອຸ່ນ ອາບໃຫ້ເດັກນ້ອຍເນາະ ພີ່ນ້ອງເນາະ ອາບໃຫ້ເດັກນ້ອຍ. ຄືອັນສະເພາະໂຕບ່າວວຽງເອງນີ້ ອາບນ້ຳຫຍັງກະອາບໄດ້ ພີ່ນ້ອງເອີຍເນາະ ອາບນ້ຳຫຍັງກະອາບໄດ້ ເພາະວ່າເຮົາໃຫຍ່ແລ້ວ ເຮົາກະມີຄວາມອົດທົນ. ແຕ່ລູກນີ້ອາບນ້ຳເຢັນໃຫ້ຫຼາຍກະສົງ ສົງສານເນາະ ພີ່ນ້ອງເນາະ ສົງສານເດັກນ້ອຍ. FC ຫຼາຍທ່ານເພິ່ນກໍຖາມກັນເຂົ້າມາວ່າ ແມ່ນ້ອງວິວໄປໃສ ເພິ່ນວ່າເນາະ ພີ່ນ້ອງເນາະ. ຫຼາຍໆຄົນເພິ່ນຖາມກັນເຂົ້າມາໃນຄອມເມັນ ພີ່ນ້ອງເອີຍເນາະ. ກະຄືວ່າໃນຊ່ວງນີ້ກະແຍກຍ້າຍກັນ ພີ່ນ້ອງເອີຍເນາະ. ໃນຊ່ວງນີ້ກະແຍກຍ້າຍກັນ ຫາເຮັດການເຮັດງານ ພີ່ນ້ອງເອີຍເນາະ ຫາເຮັດການເຮັດງານ. ປົກກະຕິກະຊິໃຫ້ເອົາລູກ ແລະ ໄປສົ່ງລູກເຂົ້າໂຮງຮຽນເນາະ ພີ່ນ້ອງເນາະ. ໄປສົ່ງລູກເຂົ້າໂຮງຮຽນ. ບັດພໍທີນີ້ເຮົາໄປຖ່າຍຄລິບ ຍອດວິວກໍບໍ່ຄ່ອຍຫຼາຍເນາະ ພີ່ນ້ອງເນາະ ຍອດວິວກໍບໍ່ຄ່ອຍຫຼາຍ ແລ້ວກໍລາຍໄດ້ມັນກໍບໍ່ພຽງພໍໃນຄອບໃນຄົວເນາະ ພີ່ນ້ອງເນາະ. ກໍຕ້ອງໄປຫາເຮັດງານ ເພາະວ່າຊິຊ່ວຍໆກັນນະ ແບ່ງເບົາພາລະຄອບຄົວ ເພາະວ່າວຽງເອງກໍມີລູກຢູ່ສອງຄົນເນາະ ເຂົ້າໂຮງຮຽນ ຕ້ອງມີຄ່າໃຊ້ຈ່າຍ ແລ້ວກະນຳເຮືອນນຳຊານ ແລ້ວກະນຳວຽກບ້ານການເມືອງເນາະ ພີ່ນ້ອງເນາະ. ບາງເທື່ອບາງທີກໍຢ້ານມັນບໍ່ທ່ວງບໍ່ທັນເດ້ພີ່ນ້ອງ ເຮົາກໍຕ້ອງຊ່ອຍກັນຫາ ພີ່ນ້ອງເອີຍເນາະ. ກະເພິ່ນໄປຕັ້ງແຕ່ເຊົ້າໆ ໄປທຳງານ ອາດຈະໄປ 6 ໂມງເນາະ ເພື່ອມາປະມານ 3 ທຸ່ມ ພີ່ນ້ອງເອີຍ. ນ້ອງບິວຕີ້ນີ້ຍັງບໍ່ຕື່ນເນາະ ຍັງບໍ່ຕື່ນນອນ ແລ້ວກະຕື່ນມາກໍອາດຈະງໍແງ ໄຫ້ຫາແມ່ເນາະ ວ່າເດັກນ້ອຍມັນບໍ່ເຄີຍປະແມ່ປະຫຍັງເດ້ພີ່ນ້ອງ. ຕື່ນມາກໍຊິງໍແງໄຫ້ຫາແມ່ ແລ້ວກະເລັກໆນ້ອຍໆກໍເຊົາ ພີ່ນ້ອງເອີຍເນາະ. ໄຫ້ເລັກໆນ້ອຍໆ ແລ້ວກະເຊົາ ແລ້ວກະມີແຕ່ວ່າກິນເຂົ້າກິນນ້ຳ ແລ້ວກະມີຜົມມີຫຍັງໃຫ້ ແລ້ວກະໄປໂຮງຮຽນເນາະ. ແລ້ວປະເບິ່ງໂຮງຮຽນ ແລ້ວກະປະມານລອບທ່ຽງກະຂຶ້ນມາ ລອບບ່າຍແລ້ວກະລົງໄປອີກ ປະມານບ່າຍໂມງເຄິ່ງເນາະ ພີ່ນ້ອງເນາະ ລົງໄປອີກ ແລ້ວກະເລີກກໍປະມານ 4 ໂມງເຄິ່ງ ພີ່ນ້ອງເອີຍ ຕອນແລງ. ຖ້າວ່າບ່າວວຽງເດີນທາງໄປໄກນີ້ ກັບມານີ້ ມັນຊິບໍ່ທັນເນາະ ພີ່ນ້ອງເນາະ. ແຕ່ບາງຊ່ວງບາງຕອນ ຄືປີທີ່ແລ້ວເນາະ ພີ່ນ້ອງ ຄືປີກ່ອນນີ້ ທາງບ່າວວຽງກະພໍມີຍອດວິວແດ່ເນາະ ກະເລີຍບໍ່ໄດ້ໃຫ້ທາງເມຍໄປເຮັດງານ ແລ້ວກໍຢູ່ເອົາລູກຢູ່ເຮືອນນະ ຢູ່ນຳກັນກັບລູກ. ປີກາຍນີ້ລູກກໍຍັງບໍ່ໄດ້ເຂົ້າໂຮງຮຽນ ພີ່ນ້ອງເນາະ ກໍຢູ່ເຮືອນ ແລ້ວກໍມັນກໍຊິໄຄແດ່ ພີ່ນ້ອງ. ຖ້າເຮົາຖ່າຍຄລິບແລ້ວເຮົາມີຍອດວິວຈຸນເຈືອຄອບຄົວ ມັນກໍໂອເຄ ຄືວ່າຢູ່ໄດ້. ແຕ່ປີນີ້ ໂອ້ຍ ພີ່ນ້ອງເອີຍເນາະ ໄປຖ່າຍທາງໃດໜຶ່ງມາກໍ ບ່າວວຽງກໍບໍ່ໄດ້ເປັນສະພານບຸນ ເຮັດຫັ້ນເຮັດນີ້ ຫຼືວ່າໂນ່ນນັ້ນນີ້ ກະດົນເຕີບແລ້ວ ພີ່ນ້ອງເອີຍເນາະ. ກະ FC ກະເລີ່ມງຽບຫາຍ ພີ່ນ້ອງເອີຍ ການເບິ່ງການເຂົ້າຊົມນີ້ກະໜ້ອຍ ພີ່ນ້ອງເນາະ. ບາງເທື່ອນີ້ ມັນບໍ່ມີຮອດເວລາການດູ ພີ່ນ້ອງເອີຍເນາະ ໃນຊ່ອງຂອງເຮົານະ ພີ່ນ້ອງ ໃນຄລິບຂອງເຮົານະ ລາຍໄດ້ມັນກະຊິບໍ່ມີ ພີ່ນ້ອງເນາະ. ແລ້ວກະຕ້ອງເຂົ້າໃຈຫັ້ນແຫຼະ ພີ່ນ້ອງເນາະ. ຖ້າວ່າໃນມື້ໃດມື້ໜຶ່ງເນາະ ພີ່ນ້ອງເນາະ ມັນສຸດ ຫຼືວ່າຫາຄລິບຫາຫຍັງບໍ່ໄດ້ ມັນອາດຈະໄປຕໍ່ບໍ່ໄດ້. ບາງເທື່ອບາງທີເຮົາອາດຈະໄດ້ເຖິງມື້ເນາະ ເຖິງມື້ເຖິງວັນ ຫຼືວ່າຈະຢຸດໄປຕໍ່ ຫຼືວ່າຈະພໍສ່ຳນີ້ ເຮົາກໍເບິ່ງໄປເນາະ ພີ່ນ້ອງເນາະ. ຟັງເບິ່ງໄປອີກ ເບິ່ງວ່າປະມານຊິສູ້ໄປເບິ່ງອີກຈັກປີໜຶ່ງ ພີ່ນ້ອງເນາະ. ຖ້າວ່າຍອດວິວຍັງສ່ຳນີ້ ບາງເທື່ອບາງທີນີ້ອາດຈະໄປບໍ່ລອດ. ເຮົາຕ້ອງຫາແນວເຮັດ ພີ່ນ້ອງ ເຮົາຕ້ອງຫາແນວເຮັດ. ກໍ FC ຫຼາຍຄົນເພິ່ນກໍແນະນຳຢູ່ວ່າໃຫ້ຄ້າໃຫ້ຂາຍເດີ ບ່າວວຽງ ຄ້າຂາຍຄືເຂົາບໍ່ຈິດນີ້ ມັນຈັ່ງຢູ່ລອດ ເພິ່ນວ່າເນາະ. ແຕ່ວ່າຕົ້ນທຶນຂອງເຮົານະມັນຕ່າງກັນ ພີ່ນ້ອງເອີຍເນາະ. ໜຶ່ງມາເຮົາກໍບໍ່ມີລົດລາງພາຫະນະເນາະ ຊິໄປເອົາເຄື່ອງເອົາຂອງ ຫຼືວ່າໄປເຮັດຫັ້ນເຮັດນີ້ຄືໝູ່ນີ້ ມັນຍາກເດ້ພີ່ນ້ອງ ມັນລຳບາກ ຄືເວົ້າຫັ້ນແຫຼະ. ມັນກໍຄິດຍາກຢູ່ ແຕ່ວ່າເຮົາຈະເຮັດແບບນັ້ນເນາະ. ແຕ່ວ່າຖ້າວ່າເຮົາເຮັດແບບຊັ້ນກໍຄືເວົ້າຫັ້ນແຫຼະ ໄປເອົາອອກມາ ໄປ ບໍ່ມີລົດມີຫຍັງກໍລາວອອກມາ ແຕ່ວ່າຄວາມຮັບຜິດຊອບເຮົາຕ້ອງສູງບັດນີ້ ຄ່າໃຊ້ຈ່າຍໃນຄອບຄົວລູກເຕົ້າເນາະ ພີ່ນ້ອງເນາະ. ມີແຕ່ວ່າຄ່ອຍເປັນຄ່ອຍໄປ ແລ້ວກະສູ້ເນາະ. ໃນຊ່ວງນີ້ທີ່ວ່າ ໄປເຮັດວຽກເຮັດງານ ກະຄືວ່າທາງອັນເມຍບ່າວວຽງໄປ ກະທາງອັນແມ່ນ້ອງວິວໄປ ກະບ່າວວຽງຖາມນະ ຄືວ່າບໍ່ຖືກຮອດ ວ່າຊັ້ນ ປະມານວັນລະ 100 ນີ້ບໍ່ຈັກເນາະ ພີ່ນ້ອງເນາະ ປະມານວັນລະ 100 ບາດເດ້ພີ່ນ້ອງ ໄປເຮັດງານ ໄປຕັ້ງແຕ່ 6 ໂມງຈົນຮອດ ເພື່ອມາຮອດເຮືອນນີ້ 3 ທຸ່ມເນາະ. ທີ່ຈິງມັນກໍເຮັດບໍ່ຮອດດອກ ເພາະວ່ານັ່ງລົດ ລົດເຂົາເຈົ້າມາຮັບມາສົ່ງເນາະ ພີ່ນ້ອງເນາະ. ຊີ້ແຫຼະພີ່ນ້ອງເອີຍ ຄ່າແຮງຢູ່ລາວກັບຄ່າແຮງຢູ່ໄທນະ ມັນແຕກຕ່າງກັນຫຼາຍພີ່ນ້ອງເນາະ. ເດືອນໜຶ່ງຢ່າງຕີໄປ ຢ່າງນັ້ນກໍປະມານ 4000 ເນາະພີ່ນ້ອງ ປະມານ 4000 ບາດ. ຖ້າຢູ່ໄທນັ້ນ ເດືອນໜຶ່ງນະ ທີ່ວ່າເຮົາເຄີຍເຮັດເນາະ ເຮັດງານເໝົາເນາະ ທີ່ວ່າເຮົາເຄີຍເຮັດງານເໝົາ ຫຼືວ່າງານລາຍວັນ ມັນມີຫຼາຍຢ່າງໃຫ້ເລືອກເຮັດ ເວົ້າງ່າຍໆ ຢູ່ໄທນະ ມັນມີຫຼາຍຢ່າງໃຫ້ເລືອກເຮັດ. ເດືອນໜຶ່ງກໍບໍ່ຫຼຸດ 10,000 ກວ່າບາດເນາະ ຂັ້ນຕ່ຳກໍ 10,000 ແຫຼະ ຢູ່ໄທ 10,000 ກວ່າບາດ ຫຼືວ່າເຈົ້າເຮັດງານເໝົາ ບາງທີອາດຈະມີສິດຮອດ 15,000 16,000 ແຕ່ວ່າຢູ່ລາວເຮົານີ້ ຄ່າແຮງມັນຖືກພີ່ນ້ອງເອີຍ ຖ້າເຮັດຫຍັງເຮັດຫຍັງກໍມັນບໍ່ພໍຊິກຸ້ມເນາະ ກຸ້ມແຕ່ຕົວເອງກິນ ຫາກິນມື້ໆໄປວັນໆ ພີ່ນ້ອງເອີຍເນາະ. FC ຫຼາຍໆທ່ານເພິ່ນກະເປັນກຳລັງໃຈໃຫ້ ກະຂໍຂອບບຸນຂອບຄຸນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທີ່ວ່າເພິ່ນເປັນກຳລັງໃຈໃຫ້. ມັນລົມແຮງມື້ນີ້ ປະມານທ່ຽງໆພຸ້ນແຫຼະ ຄ່ຳນັ້ນກໍບ່າວວຽງຈັ່ງຊິໄດ້ອອກໄປຂ້າງນອກ ຫາລ່ອນໆແລ່ນໆຢູ່ແຖວໃກ້ນີ້ແຫຼະພີ່ນ້ອງເນາະ ໄປໄກບໍ່ໄດ້ໃນຊ່ວງນີ້ ກໍຟັງເບິ່ງສະຖານະການກັບສະພາບອາກາດພີ່ນ້ອງເອີຍເນາະ. ມັນກໍໜາວແຮງຊ່ວງນີ້ ໜາວ ອາກາດມັນໜາວພີ່ນ້ອງເອີຍເນາະ. ແລ້ວກໍ FC ຫຼາຍໆຄົນ ຜູ້ເພິ່ນຍັງບໍ່ຮູ້ເລື່ອງລາວກ່ຽວກັບທາງຄອບຄົວຂອງສາວພອນວິໄລເນາະ ພີ່ນ້ອງເນາະ. ຄືສາວພອນວິໄລນີ້ ລາວທັງເບິດທັງມວນນີ້ ລາວຊິມີລູກຢູ່ຫ້າຄົນ. ບັດນີ້ແຫຼະ ລາວກັບ ລາວຢູ່ບ້ານຜົວລາວພຸ້ນແຕ່ກ່ອນ ລາວຖືກຜົວລາວຕີ ແລ້ວລາວເລີຍໜີກັບມາຢູ່ບ້ານເກົ່າ ແລ້ວລູກຜູ້ໜຶ່ງນະຍັງຢູ່ໃນຜົວ. ຜົວລາວຕີ ເຫັນບໍ່ ແກ້ມລາວຍຸບນີ້ນະພີ່ນ້ອງ ຕາຍຄືນ ເວົ້າງ່າຍໆຊະ ແລ້ວຜົວລາວຕີຕາຍຄືນ ລາວກໍເລີຍອາດເປັນຄົນທີ່ສະຕິກະບາງເທື່ອບາງທີກໍອາດຈະບໍ່ນັ້ນປານໃດ FC ກະບາງຄົນກໍອາດຈະຖືໂທດໂກດເຄືອງລາວ ແຕ່ວ່າພໍເລິກໆນະ ເຮົາເຂົ້າໄປຮູ້ຈັກແລ້ວກະ ລາວຊິເປັນຄົນດີອີກຜູ້ໜຶ່ງ ກໍຊອບຊ່ວຍເຫຼືອນ້ອງໆຫັ້ນແຫຼະພີ່ນ້ອງເອີຍເນາະ ນ້ອງນຸ່ງຂອງລາວນະ ວ່າຊິເປັນທັງນາງແດງ ນາງລອຍ ຕອນທີ່ເຂົາຄອດລູກ ລາວກໍເປັນຄົນໄປເບິ່ງເນາະພີ່ນ້ອງເນາະ. ມີກໍລາວກໍມີສ່ວນດີຢູ່ພີ່ນ້ອງເອີຍເນາະ ລາວກໍມີສ່ວນດີຢູ່ ແລ້ວກໍມາຢູ່ນຳກັນ ແລ້ວກໍມີອ້າຍລາວ ແລ້ວກໍນ້ອງຢູ່ສາມຄົນເນາະ ຢູ່ເຮືອນນະ ທັງເບິດທັງມວນຢູ່ເຮືອນນະຊິມີຢູ່ແປດຄົນ ບາດນີ້ນະພີ່ນ້ອງ. ຂອງກິນນີ້ ຄືວ່າອາຫານນີ້ ວິຕາມົກວິຕາມິນນີ້ ມັນບໍ່ພຽງພໍ. ຄືບາງຄົນເພິ່ນວ່າ ທ້າວແດງ ນ້ອງຂອງສາວພອນວິໄລ ຄືຈ່ອຍຄືເດືອງ ບາງທີນີ້ເຂົາເຈົ້າຈະຈົກເອົາແຕ່ເຂົ້າ ເຂົ້າປັ້ນມາກິນກັບເກືອ ແລ້ວກະການໄປຫາຢູ່ຫາກິນເນາະ ໜຶ່ງມາກະໄຟໂຄມກະບໍ່ມີ ການຫາເງິນຫາຄຳນີ້ກະ ຖ້າຄົນບໍ່ອະດີອະລໍ ຖ້າຄົນບໍ່ເກັ່ງ ຢູ່ແຖວບ້ານນອກນີ້ ຖ້າຄົນບໍ່ເກັ່ງ ຖ້າຄົນບໍ່ກ້າຫານນີ້ ແທບຊິຫາເງິນບໍ່ເປັນເລີຍພີ່ນ້ອງເນາະ ມັນບໍ່ມີແນວໃຫ້ຫາ ແລະກະຕ້ອງ ທຸກຄົນກະເຂົ້າໃຈຢູ່ພີ່ນ້ອງເນາະ ບາງຄົນເພິ່ນກໍນັ້ນ ບາງຄົນກໍວ່າໃຫ້ແນະນຳຜູ້ໃຫຍ່ເນາະ ພີ່ນ້ອງເນາະ ໃຫ້ແນະນຳຜູ້ໃຫຍ່ເຂົ້າໄປຊ່ວຍແດ່ຄອບຄົວລາວນັ້ນເນາະ ເຫັນແລ້ວກໍຕາສົງສານ. ອັນນີ້ເຮົາກໍຢາກແນະນຳຢູ່ພີ່ນ້ອງເນາະ ບາງຄົນເຮົາກໍຢາກໃຫ້ເພິ່ນເບິ່ງໃນສິ່ງທີ່ເຮົາຖ່າຍຄລິບ ແລ້ວກໍໃຫ້ເພິ່ນເບິ່ງ ແລ້ວເພິ່ນຖາມເຮົາເນາະ ເປັນແນວໃດກໍ ເຮົາກໍອັນນັ້ນຢູ່ ຖ້າເພິ່ນທັກມາຖາມ ເຮົາກໍກ້າແນະນຳເນາະ ພຽງເນາະ. ຖ້າເພິ່ນບໍ່ທັກມາ ບາງເທື່ອເຮົາກໍບໍ່ກ້າ ຢ້ານເພິ່ນບໍ່ເຊື່ອແຫຼະພີ່ນ້ອງເອີຍ. ກໍມີແຕ່ວ່າຊ່ວງນີ້ກໍອາດຊິມື້ສອງມື້ໄປທາງພຸ້ນເທື່ອໜຶ່ງເນາະ ພຽງເນາະ ດ້ວຍງົບປະມານ ຫຼືວ່າການເດີນຖອກເດີນທາງເຮົານີ້ແຫຼະພີ່ນ້ອງ. FC ຫຼາຍທ່ານເພິ່ນກໍວ່າ ໄປຖ່າຍເຂົາເຈົ້າ ເອົາຫັ້ນເອົານີ້ໃຫ້ເຂົາເຈົ້າແດ່ ໃຫ້ຈັບເຂົາມານັ່ງຖ່າຍຊື່ ອັນນີ້ກໍແມ່ນຄວາມຈິງພີ່ນ້ອງເອີຍເນາະ. ມັນກໍມີເປັນບາງຢ່າງ ບາງຊ່ວງບາງຕອນ ເຮົາກໍອາດຈະຊື້ຫັ້ນຊື້ນີ້ໄປໃຫ້ເລັກໆນ້ອຍໆເນາະ ແຕ່ບາງເທື່ອເນາະ ເຮົາ ເຮົາກໍບໍ່ໄດ້ມີຫຍັງໄປຝາກໄປຕ້ອນເພິ່ນເນາະ ກໍຕ້ອງກາບຂໍໂທດຂໍອະໄພນຳ FC ພີ່ນ້ອງເນາະ. ແຕ່ປັດຈຸບັນນີ້ນັ້ນ ບາງ FC ບາງຄອມເມັນກໍເພິ່ນຈົນວ່າ ໂອ້ຍເນາະ ພີ່ນ້ອງເນາະ ໄປຫາເກາະກະແສຄົນອື່ນ ຈັ່ງຊັ້ນຈັ່ງຊີ້ ຫຼາຍຢ່າງພີ່ນ້ອງເອີຍເນາະ. ແຕ່ກະເຮົາເຮັດໜ້າທີ່ ຫຼືວ່າເຮົາທຳຢູທູບມາເນາະ ພີ່ນ້ອງເນາະ ກໍມີແຕ່ວ່າ ກະເພື່ອໃຫ້ຄົນເບິ່ງຄົນຊົມຫັ້ນແຫຼະພີ່ນ້ອງເອີຍເນາະ. ກະມີທັງຄົນຮັກ ແລະກະມີທັງຄົນແພງເນາະ ພີ່ນ້ອງເນາະ. ການເຮັດຢູທູບມັນກະບໍ່ມີຜູ້ໃດສະເໝີຕົ້ນສະເໝີປາຍ ໄປແບບຊິໃຫ້ຄົນແພງເບິດເລີຍນີ້ກະເປັນໄປບໍ່ໄດ້ພີ່ນ້ອງເອີຍເນາະ. ຂະໜາດຜູ້ເພິ່ນມີອຳນາດ ຫຼືວ່າຜູ້ເພິ່ນມີອິດທິພົນ ຫຼືວ່ານູ້ນນັ້ນນີ້ ກໍຍັງມີຄົນດ່າພີ່ນ້ອງເນາະ. ຢ່າງເຊັ່ນຄືແບບນາຍົກ ແມ່ນຫຍັງຈັ່ງຊັ້ນຈັ່ງຊີ້ ເປັນພວກເຈົ້າພວກນາຍນີ້ ເພິ່ນກໍຍັງມີຄືກັນພີ່ນ້ອງເນາະ. ບໍ່ແມ່ນແຕ່ວ່າເຮົາ ຫຼືວ່າຈັ່ງໃດກໍແລ້ວແຕ່ພີ່ນ້ອງເນາະ. ກໍມີແຕ່ວ່າໃຫ້ FC ເຂົ້າມາເບິ່ງມາຊົມ ແລ້ວກໍເຂົ້າມາໃຫ້ກຳລັງໃຈ. ທຸກຄົນກໍແຮ່ງຢາກເຮັດໃຫ້ມັນດີທີ່ສຸດແຫຼະພີ່ນ້ອງເນາະ. ເທື່ອກໍມັນດ້ວຍຢູ່ກຳລັງພີ່ນ້ອງເນາະ. ໃນຊ່ວງນີ້ກໍຄືວ່າເຮັດຄລິບ ອາດຊິເຮັດຄລິບກັບລູກ ຫຼືວ່ານຳຄອບຄົວໄປນຳພີ່ນ້ອງ ເພາະວ່າບາງເທື່ອບາງທີເຮົາກໍຊິເຮັດຢູ່ເຮືອນໄປນຳເນາະພີ່ນ້ອງເນາະ. ບາງເທື່ອເຮົາບໍ່ໄດ້ຄ່ອຍອອກໄປຂ້າງນອກຫຼາຍ ແຕ່ວ່າຖ້າວ່າເຮົາມີໂອກາດ ຫຼືວ່າເວລາເຮົາຫຼາຍ ຫຼືວ່ານູ້ນນັ້ນນີ້ກໍຈັ່ງຊິໄປຫາຢູ່ທາງອື່ນນຳເນາະພີ່ນ້ອງເນາະ. ເອີຍ ພີ່ນ້ອງເອີຍເນາະ ການເຮັດວຽກເຮັດງານກໍແບບນີ້ແຫຼະ ຢູ່ທາງລາວເຮົາພີ່ນ້ອງເນາະ. ຄືທາງຕອນແລກກໍຄິດວ່າຈະໄປອັນເຮັດງານຢູ່ຝັ່ງໄທພີ່ນ້ອງເອີຍເນາະ ແຕ່ຍັງບໍ່ມີງານເນາະພີ່ນ້ອງເນາະ ກໍເລີຍຢຸດຫາເຮັດຢູ່ທາງລາວກ່ອນ. ຄືທາງແມ່ນ້ອງວິວນີ້ກໍເນາະພີ່ນ້ອງເນາະ ທາງແມ່ນ້ອງວິວນີ້ກໍຫາເຮັດງານຢູ່ລາວກ່ອນ. ຕອນແລກກໍວ່າຊິຂ້າມໄທ ຂ້າມໄທນີ້ວ່າລູກເຮົາຍັງບໍ່ເຄີຍຢູ່ ລູກເຮົາຍັງບໍ່ເຄີຍຢູ່ກັບແມ່ຍ່າ ຫຼືວ່າຢູ່ກັບພໍ່ນີ້ຍັງບໍ່ໂດນຫັ້ນນະພີ່ນ້ອງ. ເຮົາພະຍາຍາມຫັດໃຫ້ລູກຢູ່ນຳພໍ່ນຳຍ່າ ໃຫ້ດຶ້ງ ບາງເທື່ອບາງທີກໍອາດຈະໄດ້ຂ້າມໄປເຮັດວຽກເຮັດງານຢູ່ຝັ່ງໄທຄືເກົ່າພີ່ນ້ອງເນາະ. ແຕ່ກ່ອນກະ ເຮົາເອງກະ ກ່ອນທີ່ໄດ້ຢູ່ ໄດ້ມີເຮືອນຫຼັງນີ້ຂຶ້ນມານີ້ກະໄດ້ຈາກປະເທດໄທເດ້ພີ່ນ້ອງເນາະ ທີ່ວ່າວຽງໄປຫາເງິນ ຫາເງິນຈັກຊິວ່າຈັກປີວ່າຕອນ ປະມານ 4 ປີນີ້ແຫຼະພີ່ນ້ອງເອີຍເນາະ ປະມານ 4 ປີ ຈັ່ງໄດ້ເຮືອນຢູ່ນີ້ ໄປຫາເງິນຢູ່ປະມານຢູ່ 4 ປີ ພີ່ນ້ອງເອີຍເນາະ ຢູ່ຝັ່ງໄທພີ່ນ້ອງເອີຍເນາະ. ກະເງິນເດືອນກໍບໍ່ໄດ້ແພງດອກ ຕອນນັ້ນນະ 9,000 ວັນໜຶ່ງ 300 ເດືອນໜຶ່ງກໍປະມານ 9,000 ນີ້ແຫຼະພີ່ນ້ອງເອີຍເນາະ. 9,000 ກໍກິນນັ້ນກິນນີ້ ໂຕ ມັນກໍສອງຄົນຜົວເມຍຫາກຊິຍັງເຫຼືອຢູ່ປະມານອັນ ໝື່ນນີ້ແຫຼະພີ່ນ້ອງເອີຍເນາະ. ເງິນເກັບນີ້ສົ່ງມາເຮັດເຮືອນນີ້ເດືອນລະໝື່ນເນາະຕອນນະ ຖືວ່າປະຢັດສຸດແຫຼະພີ່ນ້ອງເອີຍເນາະ. ຢາກໄດ້ເຮືອນ ຢາກໄດ້ເຮືອນຢູ່ ແລ້ວກະຈົນເທົ່າໄດ້ເຮືອນຢູ່ ກະຍັງບໍ່ໄດ້ແລ້ວຄັກ ແລ້ວກະມາຫາເກັບຫາອອມຢູ່ບ້ານເນາະ ຕື່ມກັນ ແລ້ວຈັ່ງມີເຮືອນມີຊານຢູ່. ແຕ່ກີ້ເຮັດຍັງບໍ່ມີປະຕູປະຕ່າງໃດ ທີ່ວ່າວຽງຂຶ້ນມາຢູ່ນີ້ ມີແຕ່ວ່າກໍ່ກັບສາບ ປະຕູຍັງບໍ່ໄດ້ໃສ່ ເອົາສາດ ເອົາອັນຜ້າມ່ານຫາປິດເນາະ ປ່ອງຢ້ຽມນີ້ ແລ້ວເຮົາກໍຂຶ້ນມານອນຢູ່ໄດ້ແລ້ວພີ່ນ້ອງເອີຍເນາະ. ຫ້ອງນ້ຳກໍຍັງບໍ່ມີ ໄຟກໍຍັງບໍ່ມີຕອນທີ່ຂຶ້ນມາຢູ່ເຮືອນ ແຕ່ກໍໄປຂໍໃຊ້ໄຟເຮືອນທາງແມ່ເຖົ້າ ແລ້ວກໍຂໍເຂົ້າຫ້ອງນ້ຳຢູ່ເຮືອນເພິ່ນເນາະ ເຫັນເນາະ. ຄືວ່າສູ້ມາຫຼາຍປີພີ່ນ້ອງເອີຍເນາະ ເພື່ອຊິໄດ້ເຮືອນຢູ່ເຮືອນເຊົາພີ່ນ້ອງເອີຍເນາະ. ຄືວ່າກະຫຼາຍຄົນຫັ້ນແຫຼະພີ່ນ້ອງເອີຍເນາະ ກະຢາກໃຫ້ບ່າວວຽງເຮັດຄລິບທີ່ມັນມີຄຸນນະພາບເນາະ ທີ່ວ່າດີ ໃຫ້ໄປຫາຖ່າຍແຕ່ໄກຢູ່ທາງເຊປອກເຊໂປນ ຄືຊ່ອງໃຫຍ່ໆເຂົາເຈົ້າເນາະ ພີ່ນ້ອງເນາະ. ນີ້ກໍເຂົ້າໃຈຢູ່ພີ່ນ້ອງເນາະ ແຕ່ວ່າຕົ້ນທຶນເຮົາມັນບໍ່ຄືກັນພີ່ນ້ອງເນາະ ຕົ້ນທຶນມັນບໍ່ຄືກັນ ແລ້ວກໍເລີຍໄປບໍ່ໄດ້ພີ່ນ້ອງເນາະ ໄປບໍ່ໄດ້ ເພາະວ່າໜຶ່ງມາການເດີນທາງນີ້ກໍ ຖ້າຂຶ້ນໄປພຸ້ນ ຖ້າເຮົາຄິດໄປແຕ່ເກົ່ານຳເຂົາບ່າວແຊນນີ້ກໍ ມັນກໍມີຢູ່ພີ່ນ້ອງ ຄ່າກິນຄ່າຢູ່ເນາະ ຄ່າເຊົ່າຫ້ອງເຊົ່າຫຍັງ ມັນກໍມີຫຼາຍຢ່າງ ກໍມີຫຼາຍຢ່າງຢູ່ ມັນກໍຄ່າໃຊ້ຈ່າຍ. ຖ້າມີຊ່ວງເຮົາມີຍອດວິວນີ້ ມັນກໍອາໄສລາຍໄດ້ຈາກຄລິບເນາະ ຈາກຄລິບຈາກຢູທູບນີ້ ຄົນເບິ່ງ ສົມມຸດວ່າຄົນເບິ່ງປະມານຄລິບໜຶ່ງ 1000 ນີ້ກໍ ຄຳວ່າເວລາມັນບໍ່ຍາວນີ້ກໍບໍ່ຮອດຊ້ຳເດືອນໜຶ່ງນະພີ່ນ້ອງ ເດືອນໜຶ່ງກໍປະມານ 20,000 ກີບ ບໍ່ຮອດເດືອນ ບໍ່ຮອດ 1 ເດືອນ ບໍ່ໄດ້ຮອດຄ່າບັດເຕີມເງິນພີ່ນ້ອງ ຄຳຄົນເບິ່ງບໍ່ຍາວ ຄຳຄົນເບິ່ງ ລາງເທື່ອເຂົາເຈົ້າກໍກິກເບິ່ງເດັກນ້ອຍ ເຂົາບໍ່ເບິ່ງໂຄສະນາໃຫ້ເຮົາກໍບໍ່ສາມາດຈະໄດ້ເງິນຈາກຄ່າໂຄສະນາໃນຊ່ອງຢູທູບໄດ້ພີ່ນ້ອງເນາະ. ຖ້າວ່າຄົນເບິ່ງຫຼາຍ ເປັນວິວເປັນໝື່ນເປັນແສນແບບນີ້ ເປັນໝື່ນ ສອງສາມໝື່ນແບບນີ້ ມັນກໍອາດຈະມີລາຍໄດ້ເຂົ້າມາ. ມັນກໍວ່າຖ່າຍຄູ່ມື້ນີ້ແຮງກະເຕັກພີ່ນ້ອງ ວິວລະຮ້ອຍລະໄລພີ່ນ້ອງເອີຍເນາະ ວິວ 1000 ນີ້ກໍຍັງຢາກໝື່ນແລ້ວພີ່ນ້ອງເອີຍ. ຕາມທີ່ບ່າວວຽງໄປກັບບ່າວຈ່ອຍແຕ່ລະມື້ນະ ວິວນະບໍ່ໄດ້ຄ່ອຍມີໄດ໋ດຽວນີ້ນະພີ່ນ້ອງ ຍອດວິວບໍ່ມີເລີຍເນາະ. ກໍເລີຍວ່າ ໂອ້ ຊິໄປຕໍ່ຫຼືຊິພໍຊ່ຳນີ້ ກໍຍັງວ່າຕິດຕາມໄປນຳກັນພີ່ນ້ອງ FC ເນາະ ພຽງເນາະ. ສຳລັບຄລິບນີ້ກໍມານັ່ງເວົ້າຢູ່ນີ້ ຢູ່ເຮືອນນີ້ກ່ອນ ມັນລົມຍັງອອກໄປຂ້າງນອກບໍ່ໄດ້ເນາະ. ຖ້າວ່າຜິດພາດ ຫຼືວ່າເວົ້າບໍ່ມ່ວນນວນຫູ FC ກໍຕ້ອງກາບຂໍໂທດຂໍອະໄພຫຼາຍພີ່ນ້ອງເນາະ ເພາະວ່າຊ່ວງນີ້ກໍຄືເວົ້າແຫຼະ ນອນຢູ່ເຮືອນກັບລູກພີ່ນ້ອງເອີຍເນາະ. ແມ່ເພິ່ນມາກໍປະມານ 9 ໂມງເນາະ ມາເຮັດງານຕອນຄືນ 3 ທຸ່ມພີ່ນ້ອງເນາະ. ສຳລັບຄລິບນີ້ກໍລາໄປກ່ອນເດີພໍ່ແມ່ພີ່ນ້ອງ FC ຍັງຮັກແພງຄືເກົ່າຄືເດີມເນາະ ວ່າຊິຢູ່ທາງໃດ ທາງໃກ້ທາງໄກເນາະພີ່ນ້ອງເນາະ ຍັງຮັກແພງເບິດສູ່ຜູ້ສູ່ຄົນ. ອາກາດມັນໜາວແລ້ວພີ່ນ້ອງເອີຍ. ສຳລັບຄລິບນີ້ກໍລາພໍ່ແມ່ພີ່ນ້ອງໄປພີ່ນ້ອງເນາະ ຂໍກ່າວຄຳວ່າສະບາຍດີເນາະພີ່ນ້ອງເນາະ.